າພີ່ນ້ອງ ຕົ້ມເຂົ້າປຽກ ປຽກເສັ້ນ ຕົ້ມແບບງ່າຍໆ ກິນງ່າຍໆ ແບບບ້ານເຮົາ ແບບລາວໆເລີຍແຫຼະ. ນ້ຳກຳລັງເດືອດເນາະ ໃສ່ຂະນໍ ໃສ່ຊີອິ້ວ ໃສ່ນ້ຳຕານ ໃສ່ອັນນີ້ລົງໄປ. ອັນນີ້ກໍຊິເປັນເສັ້ນ ຕັ້ງຕົງ. ອັນນີ້ກໍຊິເປັນໝາກຖົ່ວ ໝາກໂຫລະພາ ຜັກຫອມ ເອົາໄວ້ໂລຍໜ້າ. ອັນນີ້ກໍເປັນຖົ່ວງອກ ຜັກກິນກັບ. ແລ້ວກໍຊິມີເລືອດ ມີປາໝຶກ ມີອັນລູກຊີ້ນ. ສ່ຳນີ້ເຄື່ອງປຸງກໍໄດ້. ຫຼັງຈາກນ້ຳເດືອດແລ້ວກໍໃສ່ນ້ຳຕານລົງໄປຈັກໜ່ອຍເນາະ ນ້ຳຕານຈັກໜ່ອຍ. ອັນນີ້ຊູລົດ ໃສ່ຈັກບ່ວງໜຶ່ງເນາະ ແລ້ວກໍໃສ່ຊີອິ້ວລົງໄປ ພໍສ່ຳນີ້. ແຕ່ວ່າຂະນໍເຮົາໃສ່ລົງໄປກ່ອນແລ້ວ ໜ້ານັ້ນເນາະ. ຫຼັງຈາກນັ້ນເຮົາກໍເອົາພວກລູກຊີ້ນ ພວກປາໝຶກລົງໄປເລີຍເນາະ. ໜ້າຕາກໍຊິປະມານນີ້. ລໍໃຫ້ນ້ຳເດືອດບາດນີ້ ໝໍ້ເລີ່ມພົດແລ້ວເນາະ ນີ້ເນາະ. ດຽວເຮົາກໍເອົາເສັ້ນລົງ ເສັ້ນລົງ. ປາໝຶກເຕັມໆເລີຍ. ເສັ້ນລົງເລີຍພີ່ນ້ອງ. ໃກ້ສຸກແລ້ວບາດນີ້. ນີ້ຕົ້ມເສັ້ນເຂົ້າປຽກ. ທາງນີ້ກໍສຸກຮຽບຮ້ອຍເນາະ ຕັກໃສ່ໝໍ້ ປິດໄຟ ພາໄປກິນເລີຍບັດນີ້ ຕັກໃຫ້ເນາະ. ຮັບຮອງວ່າແຊບຂະໜາດ. ນີ້ກໍຊິເປັນກະປິ ກະປິຫວຽດນາມ ມີພິກກັດນຳ ພິກຂົ້ວ ເອົາໃສ່ນີ້ເດ້. ເອົາບໍ່? ພໍແລ້ວ ພໍແລ້ວ ສອງຈອກ. ຊິບ ຊິບ ຖ້າເຜັດກໍຕ້ອງໃສ່ ເອົາຊອດພິກໃສ່ໜ້ອຍໜຶ່ງ. ໃສ່ຊອດພິກ ຊອດພິກ ພໍ ພໍ ຊອດພິກໜ້ອຍໜຶ່ງ. ພິກກໍດຳໄປແຕ່ປາກນະ. ສຸດຍອດເລີຍ. ເຈີລົງ ພໍ ພໍ ຖົ່ວງອກລົງ ໃບໂຫລະພາ. ມາເດີ ມາເດີ ພະຍາ. ຊີມເບິ່ງດູບັດນີ້. ໃສ່ນ້ຳຕານບໍ່? ໃສ່ນ້ຳຕານໜ້ອຍໜຶ່ງ. ໂອເຄ. ມາພີ່ນ້ອງ ຮຽບຮ້ອຍບາດນີ້. ໂອ້ ອັນນີ້ລະເຂົ້າປຽກລາວ ສຸດຍອດ. ຜັກກັບແກ້ມ ມີພິກ ກະປິ ປິຫວຽດນາມ. ພິກໃສ່ ພິກລ້ອຊິ ກິນປາທູກໍບໍ່ເປັນບັດນີ້ ຢູ່ໄທ 10 ປີແລ້ວ. ຕ້ອງກິນກັບຖົ່ວນະ. ອະຮ່ອຍອະ. ໂອ້ ພິກອັນນີ້ເຜັດເວີຍ. ເນັ້ນໆ. ມາບັດນີ້ ຕັ້ງໄວ້ແລ້ວບັດນີ້ ຈັດເຕັມໆເລີຍບັດນີ້. ຫອມໂຫລະພາ. ປາໝຶກ. ຫົວເລີຍນະ. ຈະເດັດເອົານີ້ແຮງເຜັດແລ້ວ. ຈະໃສ່ນະ. ນິດໜ້ອຍ ແຊບອີ່ຫຼີພີ່ນ້ອງ. ລອງໄປຕົ້ມເບິ່ງເດີ ສູດນີ້ສຸດຍອດ ແຊບ. ເສັ້ນນີ້ມາຈາກລາວແນ່ ຢູ່ແມ່ນໃກ້ໆ. ໂອ້ ຮ້ອນ. ສັ່ງໄປສະນີຫ້າຖົງ 500 ກວ່າ. ແພງນຳຊື້ຊີ້ນ. ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກກົດຕິດຕາມ ກົດຊັບສະໄຄຣບ ຈັກເວົ້າຫຍັງ ເວົ້າບໍ່ເປັນ. ສ່ຳນີ້ແຫຼະພີ່ນ້ອງ ສ່ຳນີ້ແຫຼະ.